ກອງປະຊຸມໄດ້ຈັດຂຶ້ນໃນວັນທີ 9 ກໍລະກົດ 2026 ນີ້ ທີ່ສະໂມສອນກົມໃຫຍ່ການເມືອງກອງທັບ ໂດຍການເປັນປະທານຂອງສະຫາຍພົນຕີ ແສງມະນີວອນ ຄຳມະນີ ກຳມະການຄະນະປະຈຳພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງກອງທັບ. ມີບັນດາສະຫາຍຄະນະພັກກະຊວງປ້ອງກັນປະເທດ, ຄະນະພັກກົມໃຫຍ່, ຄະນະພັກຄະນະບັນຊາ, ບັນດາກົມ, ຫ້ອງການ, ກອງ ແລະ ພະນັກງານຫຼັກແຫຼ່ງທົ່ວກົມໃຫຍ່ການເມືອງກອງທັບເຂົ້າຮ່ວມ. ສະຫາຍພົນຕີ ແສງມະນີວອນ ຄຳມະນີ ໄດ້ກ່າວວ່າ, ກອງປະຊຸມໃນຄັ້ງນີ້ສຸດທີ່ມີຄວາມໝາຍສຳຄັນຢ່າງຍິ່ງ, ເພາະເປັນການສັງເກດຕີລາຄາຄືນກ່ຽວກັບການຈັດຕັ້ງປະຕິບັດວຽກງານຮອບດ້ານໃນ 6 ເດືອນທີ່ຜ່ານມາ, ເພື່ອເປັນການຖອດຖອນບົດຮຽນ, ປັບປຸງແກ້ໄຂດ້ານຂໍ້ຄົງຄ້າງ ແລະ ວາງທິດທາງແຜນການໃນຕໍ່ໜ້າ. ສະນັ້ນ, ຮຽກຮ້ອງມາຍັງບັນດາສະຫາຍທີ່ເຂົ້າຮ່ວມກອງປະຊຸມ, ຈົ່ງພ້ອມກັນຍົກສູງຄວາມຮັບຜິດຊອບໃນການຕິດຕາມ, ກຳແໜ້ນແຕ່ລະເນື້ອໃນຂອງການຈັດຕັ້ງປະຕິບັດວຽກງານໃນໄລຍະ 6 ເດືອນຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ, ເປັນເຈົ້າການໃນການປະກອບຄຳເຫັນແລກປ່ຽນໃນຂົງເຂດວຽກງານຄວາມຮັບຜິດຊອບຂອງຕົນ ໃຫ້ມີເນື້ອໃນຄົບຖ້ວນ ແລະ ອຸດົມສົມບູນ, ຖືກຕ້ອງສອດຄ່ອງກັບຕົວຈິງ, ເພື່ອເຮັດໃຫ້ກອງປະຊຸມເຕັມໄປດ້ວຍເນື້ອໃນ ແລະ ມີຄວາມໝາຍເລິກເຊິ່ງ. ຈາກນັ້ນ, ສະຫາຍພັນເອກ ເຂັມພອນ ແກ້ວວິໄຊ ຮອງຫົວໜ້າຫ້ອງການກົມໃຫຍ່ການເມືອງກອງທັບ ໄດ້ຜ່ານບົດສະຫຼຸບການປະຕິບັດວຽກງານຮອບດ້ານປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການປະຈຳ 6 ເດືອນທ້າຍປີ 2026 ເຊິ່ງໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານນັກຮົບໃນທົ່ວກອງທັບ ຮັບຮູ້ເຊື່ອມຊຶມກຳແໜ້ນແນວທາງແຜນນະໂຍບາຍຂອງພັກລັດ ຂອງກອງທັບ, ຈັດຕັ້ງເປີດບັ້ນອົບຮົມການເມືອງແນວຄິດປະຈຳປີ 2026 ຈຳນວນ 24 ກົມກອງ, ປາຖະກະຖາ ແລະ ເປີດຂະບວນການແຂ່ງຂັນທົ່ວກອງທັບ ເພື່ອຄຳນັບຮັບຕ້ອນບັນດາວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກອງທັບ ແລະ ສາກົນ, ເປີດຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຊຸກຍູ້ຂະບວນການສ້າງນັກຮົບກອງວັດທະນະທຳທົ່ວກອງທັບ, ສົ່ງຄຳສັ່ງແນະນຳຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການຈັດຕັ້ງອົບຮົມການເມືອງແນວຄິດ, ເປີດຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ໂຄສະນາປາຖະກະຖາ, ການສ້າງນັກຮົບກົມກອງວັດທະນະທຳ ແລະ ການເຄື່ອນໄຫວວຽກງານສື່ມວນຊົນໃນກອງທັບປະຈຳປີ 2026 ໃຫ້ບັນດາອົງການກົມກອງທ້ອງຖິ່ນໃນທົ່ວກອງທັບ, ຄົ້ນຄວ້າປັບປຸງເນື້ອໃນເອກະສານສຶກສາອົບຮົມການເມືອງແນວຄິດໃຫ້ແຕ່ລະເປົ້າໝາຍ, ສຳເລັດການຈັດຕັ້ງຝຶກອົບຮົມກວດສອບເລຂາ, ຮອງເລຂາຮາກຖານພັກ ໃຫ້ທົ່ວອົງຄະນະພັກກອງບັນຊາການທະຫານແຂວງໄຊຍະບູລີ, ກອງພົນທີ 2, ກອງພົນທີ 3, ກອງບັນຊາການນະຄອນຫຼວງ, ກອງບັນຊາການແຂວງຫຼວງນ້ຳທາ ແລະ ກົມໃຫຍ່ພະລາທິການກອງທັບ. ສ່ວນວຽກງານນະໂຍບາຍໄດ້ຕິດຕາມຊຸກຍູ້ການປະຕິບັດວຽກງານນະໂຍບາຍຢູ່ບັນດາກົມກອງກຳລັງຫຼວງທ້ອງຖິ່ນ, ຄົ້ນຄວ້າຍ້ອງຍໍບຸກຄົນ ແລະ ກົມກອງລວມໝູ່ໃນໂອກາດວັນສຳຄັນຕ່າງໆ. ໃນນັ້ນມີຫຼຽນໄຊພິລະອາດຫານຊັ້ນ 1, ຊັ້ນ 2, ຊັ້ນ 3 ລວມ 587 ໜ່ວຍ, ຫຼຽນໄຊແຮງງານຊັ້ນ 1 ຊັ້ນ 2 18 ໜ່ວຍ, ຫຼຽນກຽດຕິຄຸນ ແລະ ຫຼຽນກາມິດຕະພາບກອງທັບ 505 ໜ່ວຍ, ໃບຍ້ອງຍໍຂັ້ນຕ່າງໆ 640 ໃບ. ໂອກາດນີ້ ສະຫາຍພົນຕີ ແສງມະນີວອນ ຄຳມະນີ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໄຊຊະນະທີ່ຄະນະພັກຄະນະບັນຊາແຕ່ລະຂັ້ນສາມາດເຮັດໄດ້ໃນໄລຍະ 6 ເດືອນຕົ້ນປີ 2026 ທີ່ຜ່ານມາ, ພ້ອມທັງເນັ້ນໜັກໃຫ້ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນກວ່າເກົ່າ, ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານສະມາຊິກພັກ ແລະ ນັກຮົບ ມີຄຸນສົມບັດສິນທຳປະຕິວັດ, ມີຄວາມຈົງຮັກພັກດີຕໍ່ພັກຕໍ່ປະເທດຊາດ, ເຂັ້ມງວດໃນການປະຕິບັດລະບຽບວິໄນຂອງກອງທັບ ແລະ ກົດໝາຍຂອງລັດ, ສືບຕໍ່ປັບປຸງແບບແຜນວິທີເຮັດວຽກ, ຫັນປ່ຽນຢ່າງແຂງແຮງຮອບດ້ານ ແລະ ສ້າງຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ, ເພື່ອພ້ອມກັນຈັດຕັ້ງຜັນຂະຫຍາຍທິດທາງແຜນການ 6 ເດືອນທ້າຍປີ 2026 ໃຫ້ປາກົດຜົນເປັນຈິງ ແລະ ມີຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າ. ສຸມໃສ່ເຮັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານຢ່າງແຂງແຮງ.